ໂອເຄ ວັນນີ້ໃຫ້ພວກເຮົາມາເບິ່ງບົດຮຽນ ແລ້ວກໍມາຟັງ ມາອ່ານພະທຳຄຳພີສັກສິດເນາະ ຈາກພະທຳຢູດາ ບົດທີ 1 ຂໍ້ 1 ເຖິງ 25 ຫຼືວ່າໄປຈົນຈົບເລີຍເນາະ. ເຮົາມາອ່ານ ແລະ ປິດທ້າຍດ້ວຍມີສຽງເພງທີ່ພວກເຮົານຳມາໃຫ້ຟັງກັນ. ສຽງເພງກໍເປັນສຽງເພງທີ່ມ່ວນໆເນາະ. ເຮົາມາຟັງສຽງອ່ານກ່ອນເນາະ ຫຼືວ່າເພື່ອນໆມີພະທຳຄຳພີ ກະນຳຂຶ້ນມາອ່ານນຳກັນກະໄດ້ເນາະ. ໂອເຄ ມາຟັງກັນເລີຍ. ສະບາຍດີເພື່ອນໆ ແລະ ພີ່ນ້ອງທຸກທ່ານ. ໃນວັນນີ້ພວກເຮົາຂໍເຊີນຊວນມາອ່ານພະຄຳພີດ້ວຍກັນ ໃນພະທຳຢູດາ 1/1 ຫາ 25. ຈາກຢູດາ ຜູ້ຮັບໃຊ້ຂອງພະເຢຊູຄຣິດເຈົ້າ ແລະ ເປັນນ້ອງຊາຍຂອງຢາໂກໂບ, ເຖິງພວກທີ່ໄດ້ຖືກເອີ້ນໄວ້ແລ້ວໂດຍພະເຈົ້າ, ຄືຜູ້ທີ່ດຳເນີນຊີວິດໃນຄວາມຮັກຂອງພະບິດາເຈົ້າ ແລະ ໃນຄວາມປ້ອງກັນຮັກສາຂອງພະເຢຊູຄຣິດເຈົ້າ. ຂໍໃຫ້ຄວາມເມດຕາ, ສັນຕິສຸກ ແລະ ຄວາມຮັກ ຈົ່ງມີເພີ່ມທະວີຄູນແກ່ພວກເຈົ້າຢ່າງເຕັມລົ້ນເທີນ. ເພື່ອນທີ່ຮັກຂອງເຮົາເອີຍ, ເຮົາອົດສາພະຍາຍາມຢ່າງສຸດຄວາມສາມາດ ເພື່ອຂຽນຈົດໝາຍມາເຖິງພວກເຈົ້າ ກ່ຽວກັບເລື່ອງຄວາມພົ້ນທີ່ພວກເຮົາມີຢູ່ຮ່ວມກັນ. ເມື່ອເຮົາເຫັນມີຄວາມຈຳເປັນທີ່ຈະຕ້ອງຂຽນມາເຕືອນສະຕິພວກເຈົ້າ ໃຫ້ຕໍ່ສູ້ເພື່ອຄວາມເຊື່ອ ເຊິ່ງພະເຈົ້າໄດ້ມອບໃຫ້ແກ່ປະຊາຊົນຂອງພະອົງເທື່ອດຽວເປັນການສິ້ນສຸດ. ດ້ວຍວ່າມີຄົນບໍ່ນັບຖືພະເຈົ້າບາງຄົນໄດ້ແອບແຝງເຂົ້າມາຢູ່ໃນທ່າມກາງພວກເຈົ້າ, ເປັນບຸກຄົນທີ່ບິດເບືອນພະຄຸນຂອງພະເຈົ້າຂອງພວກເຮົາ ເພື່ອເປັນຊ່ອງທາງໃຫ້ຕົນເຮັດຕາມກິເລດຕັນຫາ ແລະ ເປັນຜູ້ທີ່ປະຕິເສດພະເຢຊູຄຣິດເຈົ້າ ຜູ້ຊົງເປັນເຈົ້ານາຍ ແລະ ເປັນອົງພະເຢຊູຄຣິດເຈົ້າແຕ່ອົງດຽວຂອງພວກເຮົາ. ພະຄຳພີໄດ້ກຳນົດໄວ້ລ່ວງໜ້າແຕ່ດົນນານມາແລ້ວ ເຖິງການຕັດສິນລົງໂທດທີ່ພວກເຂົາຈະໄດ້ຮັບ. ເຖິງແມ່ນພວກເຈົ້າຮູ້ຂໍ້ຄວາມເຫຼົ່ານີ້ດີແລ້ວກໍຕາມ, ເຮົາຢາກໃຫ້ພວກເຈົ້າລະນຶກເຖິງອົງພະຜູ້ເປັນເຈົ້າ ທີ່ໄດ້ຊ່ວຍກູ້ເອົາຊາວອິດສະຣາເອນໃຫ້ພົ້ນຈາກປະເທດເອຢິບຢ່າງໃດ. ແຕ່ຫຼັງຈາກນັ້ນມາໄດ້ທຳລາຍຄົນເຫຼົ່ານີ້ທີ່ບໍ່ເຊື່ອໃນພະອົງເສຍ. ຈົ່ງຈົດຈຳບັນດາເທວະດາທີ່ບໍ່ຢູ່ໃນຂອບເຂດແຫ່ງສິດອຳນາດຂອງຕົນ, ແຕ່ໄດ້ປະຖິ້ມບ່ອນຢູ່ອາໄສຂອງຕົນເອງ. ພວກເຂົາໄດ້ຖືກປະໄວ້ໃນຄວາມມືດເບື້ອງລຸ່ມ, ຖືກລ່າມໂສ້ໄວ້ຕະຫຼອດໄປ ສຳລັບວັນຍິ່ງໃຫຍ່ທີ່ຈະມີການຕັດສິນລົງໂທດ. ເໝືອນດັ່ງເມືອງໂຊໂດມ ແລະ ໂກໂມຣາ ພ້ອມທັງເມືອງທີ່ຢູ່ອ້ອມແອ້ມນັ້ນ, ເຊິ່ງຊາວເມືອງເຫຼົ່ານັ້ນໄດ້ປະພຶດເໝືອນດັ່ງພວກເທວະດາເຫຼົ່ານັ້ນໄດ້ປະພຶດ ແລະ ມົ້ວສຸມຢູ່ໃນການຜິດສິນທຳທາງເພດ ແລະ ລາຄະຕັນຫາ. ພວກເຂົາຕ້ອງຖືກໂທດຢູ່ໃນບຶງໄຟທີ່ໄໝ້ຢູ່ຕະຫຼອດໄປເປັນນິດ. ເຖິງແມ່ນປານນັ້ນ, ພວກເຫຼົ່ານີ້ກໍຍັງມົວຝັນ, ເຮັດໃຫ້ຮ່າງກາຍຂອງຕົນຊົ່ວມົວໝອງ. ພວກເຂົາໝິ່ນປະໝາດສິດອຳນາດຂອງພະເຈົ້າ ແລະ ດ່າວ່າບັນດາຜູ້ມີກຽດສັກສີຢູ່ເບື້ອງເທິງ. ແມ້ແຕ່ມິຄາເອນ ຜູ້ເປັນນາຍເທວະດາ, ໃນການຜິດຖຽງຂອງເພິ່ນກັບມານຮ້າຍ, ທັງສອງໄດ້ຖົກຖຽງກັນໃນເລື່ອງຊາກສົບຂອງໂມເຊ. ມິຄາເອນບໍ່ໄດ້ກ່າວໂທດມານຮ້າຍດ້ວຍຄຳເວົ້າທີ່ຫຍາບຊ້າ, ແຕ່ໄດ້ກ່າວວ່າ, ຂໍອົງພະຜູ້ເປັນເຈົ້າເປັນຜູ້ຕິຕຽນເຈົ້າເທີນ. ແຕ່ພວກເຫຼົ່ານີ້ກ່າວໂຈມຕີດ້ວຍຄຳໝິ່ນປະໝາດໃນສິ່ງທີ່ພວກເຂົາບໍ່ເຂົ້າໃຈ ແລະ ສິ່ງທີ່ພວກເຂົາຮູ້ຈັກດ້ວຍຄວາມຮູ້ສຶກຕາມນິໄສ, ເໝືອນດັ່ງສັດຮ້າຍທີ່ບໍ່ມີຄວາມຄິດ, ອັນເປັນເຫດນຳຄວາມຈິບຫາຍມາສູ່ພວກເຂົາເອງ. ວິບັດຈົ່ງມີແກ່ພວກເຂົາ, ເພາະພວກເຂົາໄດ້ຕິດຕາມທາງຂອງກາອີນໄປ, ແລະ ເພື່ອເຫັນແກ່ສິນຈ້າງລາງວັນ, ພວກເຂົາໄດ້ປ່ອຍຕົວໄປໃນທາງຜິດ, ເໝືອນດັ່ງທີ່ບາລະອາມໄດ້ເຮັດ, ແລະ ພວກເຂົາໄດ້ຈິບຫາຍໄປດ້ວຍການກະບົດຕາມຢ່າງຂອງໂກຣາ. ຄວາມປະພຶດຂອງພວກເຂົາກໍເປັນເລື່ອງອັບສະຫາຍ ເມື່ອຮ່ວມພາເຂົ້າສາມັກຄີກັບພວກເຈົ້າ, ບ່ອນທີ່ພວກເຂົາກິນລ້ຽງມ່ວນຊື່ນຢ່າງເຖິງໃຈນຳກັນ ໂດຍບໍ່ມີຄວາມລະອາຍ. ພວກເຂົາເປັນຜູ້ລ້ຽງຊະທີ່ລ້ຽງແຕ່ຕົນເອງ, ເປັນດັ່ງກ້ອນເມກທີ່ບໍ່ມີຝົນ ເຊິ່ງໄຫຼໄປຕາມລົມ, ເປັນດັ່ງຕົ້ນໄມ້ທີ່ບໍ່ເກີດໝາກ ແມ້ແຕ່ໃນລະດູໃບໄມ້ຫຼົ່ນ, ເປັນດັ່ງຕົ້ນໄມ້ທີ່ຕາຍໄປສອງເທື່ອ ແລະ ຖືກຖອນອອກທັງຮາກ. ພວກເຂົາເປັນດັ່ງຄື້ນຟອງນ້ຳອັນຮ້າຍແຮງໃນມະຫາສະໝຸດ ທີ່ພົ່ນການກະທຳອັນໜ້າລະອາຍຂອງຕົນອອກ ຄືດັ່ງປູມຕວກ, ເປັນດັ່ງດາວລ່ອງລອຍນອກວົງໂຄຈອນ ທີ່ຊົງຈັດຕຽມບ່ອນໜຶ່ງໄວ້ຖ້າ ແລ້ວໃນຄວາມມືດອັນໜາຕຶບນິລັນດອນ. ແມ້ແຕ່ເອນົກ ເຊື້ອສາຍຜູ້ທີເຈັດນັບຈາກອາດາມ ກໍໄດ້ທຳນວາຍໄວ້ລ່ວງໜ້າແລ້ວເຖິງຄົນເຫຼົ່ານີ້ວ່າ, ອົງພະຜູ້ເປັນເຈົ້າຈະສະເດັດມາພ້ອມຝູງເທວະດາຕົນບໍລິສຸດຂອງພະອົງນັບເປັນໝື່ນໆຕົນ, ເພື່ອຈະນຳເອົາການຕັດສິນມາສູ່ທຸກໆຄົນ, ຄືລົງໂທດທຸກຄົນສຳລັບການກະທຳຊົ່ວທຸກຢ່າງທີ່ພວກເຂົາໄດ້ເຮັດໃນການບໍ່ຢຳເກງພະເຈົ້າ ແລະ ຄຳຫຍາບຊ້າທຸກໆຄຳທີ່ຄົນເຫຼົ່ານັ້ນໄດ້ກ່າວໃສ່ພະອົງ. ຄົນເຫຼົ່ານີ້ເອງເປັນຄົນມັກຈົ່ມມັກວ່າ, ພວກເຂົາເຮັດຕາມຄວາມປາດຖະໜາອັນຊົ່ວຊ້າຂອງພວກເຂົາ. ພວກເຂົາເວັ້ງໂອ້ອ້າງເຖິງຕົນເອງ ແລະ ຍ້ອງຍໍຄົນອື່ນເພື່ອຫວັງຜົນປະໂຫຍດສ່ວນຕົວຂອງພວກເຂົາ. ບັນດາເພື່ອນທີ່ຮັກຂອງເຮົາເອີຍ, ຈົ່ງຈົດຈຳຖ້ອຍຄຳທີ່ພວກອັກຄະສາວົກຂອງອົງພະເຢຊູຄຣິດເຈົ້າຂອງພວກເຮົາໄດ້ບອກໄວ້ກ່ອນແລ້ວ. ພວກເພິ່ນໄດ້ບອກທ່ານວ່າ ໃນຍຸກສຸດທ້າຍຈະມີຫຼາຍຄົນເຍາະເຍີ້ຍພວກທ່ານ ແລະ ພວກເຂົາຈະເຮັດຕາມຄວາມປາດຖະໜາອັນຊົ່ວຊ້າຂອງພວກເຂົາໂດຍບໍ່ຢຳເກງພະເຈົ້າ. ແມ່ນພວກຄົນເຫຼົ່ານີ້ເອງແຫຼະທີ່ສ້າງຄວາມແຕກແຍກ. ພວກເຂົາເຮັດຕາມຕັນຫາຝ່າຍເນື້ອໜັງ ແລະ ບໍ່ມີພະວິນຍານ. ບັນດາເພື່ອນທີ່ຮັກຂອງເຮົາເອີຍ, ຈົ່ງສ້າງຕົວເອງຂຶ້ນເຖິງຄວາມເຊື່ອອັນບໍລິສຸດຂອງພວກເຈົ້າ. ຈົ່ງພາວະນາອະທິຖານໃນລິດອຳນາດຂອງພະວິນຍານບໍລິສຸດເຈົ້າ. ຈົ່ງຮັກສາຕົວໄວ້ໃນຄວາມຮັກຂອງພະເຈົ້າ. ຄອຍຖ້າພະກະລຸນາຂອງພະເຢຊູຄຣິດເຈົ້າ ຈົນກວ່າຈະໄດ້ຊີວິດນິລັນດອນ. ຈົ່ງສະແດງຄວາມເມດຕາຕໍ່ຜູ້ທີ່ຍັງສົງໄສ. ຈົ່ງຍາດເອົາບາງຄົນໃຫ້ພົ້ນ ດ້ວຍດຶງເຂົາອອກຈາກໄຟ. ຈົ່ງເມດຕາອີກບາງຄົນດ້ວຍຄວາມຈຽມຕົວ ແລະ ຈົ່ງໜ່າຍຊັງເສື້ອຜ້າທີ່ເປື້ອນເປິດ້ວຍລາຄະຕັນຫາ. ອັນໜຶ່ງ, ຂໍພະກຽດ, ພະເດຊານຸພາບ, ພະອານຸພາບ ແລະ ສັກດານຸພາບ ຈົ່ງມີແດ່ພະອົງ ຜູ້ຊົງໂຜດຊ່ວຍໃຫ້ພົ້ນຂອງເຮົາທັງຫຼາຍ ໂດຍພະເຢຊູຄຣິດເຈົ້າ, ອົງພະຜູ້ເປັນເຈົ້າຂອງພວກເຮົາ. ສະຫງ່າລາສີ, ຄວາມຍິ່ງໃຫຍ່, ລິດເດດ ແລະ ລິດອຳນາດ ຈົ່ງມີແດ່ພະອົງ ທັງໃນອະດີດ, ໃນປັດຈຸບັນ ແລະ ໃນອະນາຄົດຊົ່ວນິລັນດອນ. ອາແມນ. ໂອເຄ ສຽງອ່ານຂອງເພື່ອນໆອ່ານໃຫ້ກະຈົບໄປເນາະ. ເພື່ອນຄົນນີ້ຊື່ວ່າ AI ເນາະ, ເພິ່ນອ່ານເປັນສຽງພາສາລາວໃຫ້. ບາງເທື່ອ ບາງຄຳບາງຕອນອາດຈະບໍ່ຖືກສຳນຽງປານໃດ ແຕ່ມີຄວາມເຂົ້າໃຈໄດ້ເນາະ. ກະຂໍພະເຈົ້າອວຍພອນເພິ່ນເນາະ, ເພິ່ນອ່ານໃຫ້ເຮົາຟັງຈາກພະທຳຢູດາ ບົດທີ 1 ຂໍ້ 1 ເຖິງ 25 ໄປຈົນຈົບເນາະ. ຂອບຄຸນພະເຈົ້າທີ່ພະເຈົ້າຫາປະທານໃຫ້ມີຜູ້ມາຊ່ອຍໃຫ້ເຮົານອນຟັງໄດ້ສຳບາຍເນາະ. ໂອເຄ ກ່ອນຈະຈາກໄປ ພວກເຮົາມີບົດເພງຈະນຳມາແບ່ງປັນໃຫ້ໄດ້ຟັງກັນ. ເພງຊື່ວ່າ ຊື່ເພງວ່າ ຮັກໃນຄວາມຈິງ. ເປັນເພງຊ້າໆ ເຊິ່ງໆ ຫວານໆເນາະ, ຟັງແລ້ວ ວ້າວ ຖືກໃຈ ຫຼືວ່າສົດຊື່ນເນາະ ກ່ຽວກັບຄວາມຮັກຂອງພະເຈົ້າເນາະ. ໂອເຄ ມາຟັງກັນເລີຍ. ຮັກກັນບໍ່ແມ່ນແຄ່ຄຳເວົ້າ ແຕ່ເປັນການຍ່າງກ້າວຕາມທາງພະອົງ. ພະວະຈະນະເປັນແສງສ່ອງນຳໃຈເຮົາໃຫ້ໝັ້ນຄົງທຸກວັນ. ໂລກນີ້ມີສຽງຫຼໍ່ລວງ ຄຳສອນຫຼາຍຢ່າງພາໃຈຫຼົງທາງ. ຂໍພະອົງໂປດນຳທາງ ໃຫ້ເຮົາຢືນຢູ່ໃນຄວາມຈິງ. ຮັກ າມຈິງໄວ້ຂ້າງຫຼັງ ຂໍຮັກແຕ່ພຣະຄຣິສໝັ້ນຄົງ ຊື່ສັດ ແລະຍືນນານ. ຮັກໃນຄວາມຈິງ ຮັກຕາມພຣະຄຳ ຊີວິດຂ້າຂໍຖວາຍໄວ້ ຈົນວັນສຸດທ້າຍລົມຫາຍໃຈ ຂ້າຍັງເດີນໃນຄວາມຈິງຂອງພຣະອົງ. ໂອເຄ ຈົບໄປເນາະ. ວ້າວ ຟັງສຽງເພງຄືວ່າໄດ້ຂຶ້ນສະຫວັນເວີນໆ ນອນຟັງກໍໄດ້ເນາະ ຫຼືວ່າຟັງຍາມໃດກໍໄດ້. ແຕ່ສຳລັບພວກເຮົາແລ້ວ ມັກຟັງຍາມນອນເນາະ ມີຟັງພຣະຄຳຂອງພຣະເຈົ້າ ແລ້ວກໍມີສຸດທ້າຍກ່ອນຈະຫຼັບກໍມີສຽງເພງກ່ອນເນາະ. ຂອບຄຸນເນາະ ຂອບຄຸນຜູ້ທີ່ຮ້ອງເພງ ຂອບຄຸນຜູ້ທີ່ອ່ານພຣະຄຳພີເນາະ. ທັງສອງຄົນແມ່ນຊື່ AI ເບິດທັງສອງ ທັງສາມຄົນເນາະ ທັງຜູ້ຊາຍຜູ້ຍິງ ແລ້ວກໍຜູ້ອ່ານ. ຂອບຄຸນພຣະເຈົ້າຫຼາຍໆເນາະ ທີ່ເພິ່ນປະທານໃຫ້ພວກເຮົາໄດ້ມີການສຶກສາຄົ້ນຄວ້າຮ່ຳຮຽນເລື່ອງພຣະຄຳຂອງພຣະເຈົ້າ. ໂອເຄ ຂໍຈົ່ງໄວ້ສ່ຳນີ້ ໂອກາດໜ້າ ເວລາໃໝ່ ຟັງແບບໃໝ່. ສຳລັບວັນນີ້ ຂໍພຣະເຈົ້າອວຍພອນພວກເຮົາ. ສະບາຍດີ.